າມຕິດຊີວິດຄົນລາວໃນໄທ ມື້ນີ້ລາວຈະພາທຸກຄົນມາກິນເຂົ້າປຽກເສັ້ນ ແລະ ຕຳທີ່ລົດຊາດຄືກິນຢູ່ລາວເລີຍ. ພິກັດແມ່ນຖ້າມາ BTS ແມ່ນລົງ BTS ຕະຫຼາດພູ ແລ້ວເຂົ້າມາຊອຍເທີດໄທ 33 ສັງເກດງ່າຍໆ ຈະມີວັດຢູ່ໃນຊອຍ. ລັດຮູ້ຈັກຮ້ານນີ້ນຳໝູ່ຄົນລາວທີ່ເຮັດວຽກຢູ່ອອບຟິດດຽວກັນ ເພິ່ນມາກິນແລ້ວເພິ່ນວ່າແຊບ. ທາງຮ້ານເພິ່ນນອກຈາກຈະຂາຍເຂົ້າປຽກເສັ້ນ ແລ້ວກໍຍັງມີເຝີ, ມີລາບ, ມີຕຳ ແລະ ທອດລູກຊີ້ນນຳ. ເມນູແລກທີ່ລັດສັ່ງມາແມ່ນເຂົ້າປຽກໝູ. ເປັນເຂົ້າປຽກແລ້ວກໍ ໂດຍ ນ້ຳຈິ້ມສຸກີ້. ທາງຮ້ານເພິ່ນໃຫ້ນ້ຳຈິ້ມສຸກີ້ມາໄວ້ກິນກັບໝາກຖົ່ວກັບຜັກຄືຢູ່ລາວເລີຍ. ຕອນປຸງລັດກໍບໍ່ໄດ້ປຸງຫຍັງຫຼາຍ, ໃສ່ແຕ່ໝາກເຜັດຈຽວກັບຊອດໝາກເລັ່ນ. ເພາະວ່າຢູ່ລາວກໍກິນແບບນີ້ເນາະທຸກຄົນ. ປຸງມາລຽບຮ້ອຍກໍໜ້າຕາຄືກັບໂຕຢູ່ລາວເລີຍ. ຕ່າງຢ່າງໜຶ່ງ ທາງຮ້ານເພິ່ນຈະໃສ່ໝູຍໍ ຫຼືວ່າຍໍມານຳ. ຖ້າໃຜບໍ່ມັກກໍບອກເພິ່ນໄດ້ເດີວ່າບໍ່ໃສ່. ຫຼັງຈາກທີ່ລັດຊີມເຂົ້າໄປແລ້ວ ຮູ້ສຶກວ່າລົດຊາດຄືກິນຢູ່ລາວ ແລະ ເປັນອໍຣິຈິນໍມາແຕ່ລາວເລີຍ. ແຊບໆ ເຕັມ 10 ໃຫ້ 10. ນອກຈາກເຂົ້າປຽກ ລັດກໍຍັງໄດ້ສັ່ງຕຳເຝີມາລອງຊີມນຳ. ທີ່ຈິງຢາກກິນຫຼາຍໆຢ່າງກວ່ານີ້ ແຕ່ວ່າມາຜູ້ດຽວ ຢ້ານກິນບໍ່ເບິດແດ່. ຕຳເຝີກໍໄດ້ຖ້ວຍບັກໃຫຍ່ໆ ທຸກຄົນ. ລົດຊາດປາແດກນົວໆ ແຊບຄືກິນຢູ່ລາວອີກແລ້ວ. ດຽວມື້ໜ້າລັດຈະລອງຊວນໝູ່ມາກິນນຳກັນ ຈະໄດ້ກິນຫຼາຍໆເມນູ ແລ້ວກໍລອງຫຼາຍໆເມນູກວ່ານີ້. ກັບມາຊ້ຳອີກແນ່ນອນທຸກຄົນ. ແຕ່ມື້ນີ້ກໍຄືກິນບໍ່ໝົດແລ້ວ, ກິນຜູ້ດຽວແບບອີ່ມແຮງ, ບໍ່ສາມາດກິນຕຳເຝີຈົນໝົດໄດ້. ຕໍ່ດ້ວຍເລື່ອງອາຫານລາວ, ຖ້າເພື່ອນໆຄົນໃດຮູ້ຈັກຮ້ານອາຫານລາວແຊບໆຢູ່ກຸງເທບ ກໍສາມາດແນະນຳລັດມາໄດ້ເດີ. ມື້ນີ້ເຮົາກໍມາປິດທ້າຍກັນດ້ວຍນ້ຳອ້ອຍເຢັນໆ ເຈົ້າປະຈຳຂອງລັດຢູ່ຕະຫຼາດໜ້າເດີມໍກັນ.